ໂຕ ເຫັດຫຼາຍ ສຸຍະດຽວເດີ ມັນຫັກໝົດໃດ໋. ໄວໆ ເບິ່ງ ເບິ່ງ ເບິ່ງ. ມາແລ້ວ ບໍ່ວ່າບໍ່ມາທາງນີ້. ມື້ນີ້ກະຈັກຊິໄດ້ຫຍັງເນາະທ່ານຜູ້ຊົມ, ຫຼາຍຄົນເຕີບໄດ້ມານະ ນີ້ຫຼັ່ງມາ ແຕ່ບໍ່ຊ່ອຍແລ້ວ. ບ່າວແປງກະເຫັນເຂົາເຈົ້າເອົາຫາບໜຶ່ງສອງຫາບເຊົ້ານີ້ ເພິ່ນລະຊວນມາຫາແລ້ວ ກະເລີຍຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ເອົາໄປເບິ່ງນຳກັນເນາະ. ຍຸງນີ້ບໍ່ໃຫ້ເວົ້າເລີຍ ຍຸງນີ້ ຄຳຕີນດົງສີພູເນາະ ຍຸງກໍຫຼາຍເລີຍເນາະ. ປູອັດເດີ ປູເດີ. ເອົາຜັກລອງເນາະ ມາຫາເຫັດ ພີ່ນ້ອງ ພາພີ່ພານ້ອງມາຫາເຫັດ. ພາພີ່ພານ້ອງມາຫາເຫັດ ມື້ນີ້ພີ່ນ້ອງເອີຍ ມາຫາເຫັດປວກອີກແລ້ວ. ເອົາເມືອແລ້ວກະຍັງລະ ມາເອົາອີກກ່ອນ. ພາກເຖິງ FC ທາງຕ່າງປະເທດເນາະ. ພາບງາມເທົ່າໃດ. ນີ້ນັກລ່າເຫັດ ນັກລ່າເຫັດ. ສະບາຍດີໝົດທຸກຄົນ. ມື້ນີ້ກະປ່ຽນບັນຍາກາດເນາະ ຝົນຕົກ 2-3 ວັນແລ້ວ ພໍດີມື້ນີ້ພາພີ່ພານ້ອງປ່ຽນບັນຍາກາດມາຫາເຫັດພີ່ນ້ອງ. ຫຼາຍຄົນຢູ່ມື້ນີ້ ວ່າຊິເປັນຈັ່ງໃດ ໄປເບິ່ງນຳກັນເນາະ. ເຊົ້ານີ້ເຂົາເອົາເມືອຫາບໜຶ່ງລະເຫັດນະ ພວກເພິ່ນນະ ສວຍແລ້ວ ມື້ນີ້ 12 ໂມງກາງເວັນເນາະ. 12 ໂມງກາງເວັນເລີຍ ຊິພາດຽວເຂົ້າປ່າອີກ ໄປຫາເຫັດ ມັນຊິເຫຼືອຫຍັງແດ່ເນາະ ຊິໄດ້ຫຍັງແດ່. ຕີນພູຂຽວເດີພີ່ນ້ອງ. ຕິດຕາມໄປດ້ວຍກັນພີ່ນ້ອງ. ເກັບເອົາຊະ ໝາກມ່ວງ ໃຫ້ຈົນໄດ້ ບໍ່ໄດ້ກິນແດ່ ມັນຊິໝົດແລ້ວໃດ໋. ປ້າ ແຕ່ນາງຢາກໍມາເນາະ ນາງຄັນຢາກໍມານຳ ຂົ້ວໄມ້ຢ່າງດີ. ມື້ນີ້ມ່ວນເປັນພິເສດແຫຼະພີ່ນ້ອງເອີຍ ເພາະວ່າໄປຫຼາຍຄົນ. ກ້າຍາວແລ້ວເນາະ ກ້າເຂົາເຈົ້າເນາະ ເຂົາເຈົ້າຕົກແຕ່ເຫິງແລ້ວໄດ໋ນີ້ນະ. ມື້ນີ້ກະຈັກຊິໄດ້ຫຍັງເນາະທ່ານຜູ້ຊົມ, ຫຼາຍຄົນເຕີບໄດ້ມານະ ນີ້ຫຼັ່ງມາ ແຕ່ບໍ່ຊ່ອຍແລ້ວ. ບ່າວແປງກະເຫັນເຂົາເຈົ້າເອົາຫາບໜຶ່ງສອງຫາບເຊົ້ານີ້ ເພິ່ນລະຊວນມາຫາແລ້ວ ກະເລີຍຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ເອົາໄປເບິ່ງນຳກັນເນາະ. ຍຸງນີ້ບໍ່ໃຫ້ເວົ້າເລີຍ ຍຸງນີ້ ເຫັນເຫັດລະເອີ້ນເດີ ບໍ່ເຄີຍຫາເຫັດໄດ້ນີ້ໃດ໋. ເຄີຍແລ້ວ ເຄີຍຫາຢູ່ຕະຫຼາດ. ບ້ານນອກເຮົາກະພໍໄດ້ກິນ ບ່ອນເຫັນເຫັດອອກ ເຮົາກະສ່ວນມາກກະເຫັດປວກຕາບ ເຫັດປວກເຂົ້າໄຮ່ ພໍໄດ້ກິນພີ່ນ້ອງ. ເຫັນຢູ່ໃນເມືອງແລ້ວກະໂຢ ກະໄດ້ຊື້ຫັ້ນແຫຼະ, ບາງເທື່ອກະມີເງິນກະຍັງບໍ່ໄດ້ກິນ ມັນບໍ່ມີຂາຍເດ້ຊະ. ບໍ່ມີຂາຍແຫຼະ ກະຖືວ່າບໍ່ໄດ້ກິນ. ເຊົ້ານີ້ເຫັນເຂົາເຈົ້າເອົາຫຼາຍ ຈັກເຂົາເອົາດົງໃດເນາະເຊົ້ານີ້. ປາໂຕ ໃສ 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 ໃສ. ປາດໂທ້ ເຫັດຫຼາຍສຸຍະ ດຽວເດີ ມັນຫັກເມື່ອໃດ ໄວໆ ເບິ່ງ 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 ນີ້ ປາດໂທ້ ໝຸ່ນໝົດເຫັດນີ້ ເອົາ ນີ້ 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 ຫັກມາແລ້ວ ບໍ່ ບໍ່ ສວຍບໍ່ ຂ້ອຍກໍດຽວວ່າເຈົ້າເຮັດໄປສັກໄດ ບໍ່ຈັກສັກ ໂອ້ ເຫັດປວກເລີຍເດ້ລະ ອັນແບບນີ້ບໍ່? ປາດໂທ້ ຂ້ອຍລະວ່າຊິແລ່ນກັບຄືນແດ່ ຂ້ອຍບໍ່ເຄີຍເຮັດຈັກ ໂອ້ຍ ວ່າຊັ້ນ ເຂົາເຮັດໄປສັງ ຂ້ອຍວ່າຊິແລ່ນເດ້ ກໍດຽວວ່າເຫັນເຊືອງເຫັນເສືອຊັ້ນດອກ ມາເບິ່ງແດ່ ເຂົາເອົາເຫັດນີ້ ຂ້ອຍວ່າຊິແລ່ນກັບຄືນ ເພິ່ນວ່າມາເອົານີ້ແມ ເຮີ້ຍ ວ່າຊັ້ນໂຍ ທາງນັ້ນວ່າຊິແລ່ນແລ້ວ ຕະນອກພຸ້ນເນາະ ຊິໄດ້ ແມ່ຢາໄດ້ເທົ່າໃດເບິ່ງຫາ ໂອ້ ອັນນີ້ກໍເຄື່ອງກະຍັງ ເບິ່ງແມ່ອີທິບ ຢາເຈົ້າບໍ່ໄດ້ຈັກດອກປານນະ ເອົາມາ ປາດໂທ້ ແມ່ນາງເມຍເດ້ ແມ່ນາງເມຍໄດ້ໜ້ອຍກວ່າໝູ່ ປານນັ້ນສອງຄົນ ບໍ່ທັນໝູ່ເຮີ້ຍ ດຽວເຂົາວຶບໂລດ ເຜືອບໂລດເວີຍ ປາດໂທ້ ແມ່ອີເມຍວ່າ ຄຽວມາໄດ້ແມ່ວ່າ ສາມດອກ ຢ່າເວົ້າຫຼາຍ ເຂົາກໍວ່າຊິແລ່ນລະ ມາແມ່ອີຢາຈັກຈະຢູ່ ເຮັດໄດ້ຊະ. ນີ້ລະພີ່ນ້ອງເອີຍ ຫາເຫັດຂ້ອຍຍັງບໍ່ທັນເຂົາເຈົ້ານີ້ ຫາເຫັດເຂົາເຈົ້າຍາດດຽວ ຂ້ອຍລະບໍ່ທັນ ຂ້ອຍວ່າເຂົາເຈົ້າຕື່ນໄປຊະ ບໍ່ຈັກຊະຍາດເຫັດດຽວເນາະ ເມຍ ເຫັນບໍ່? ເຂົາເຈົ້າໄປໃສລະ? ເຂົາໄປເລີຍໄດ໋ ພຸ້ນໄດ໋ ອອກມາໄດ້ໄໝ? ເຂົາເຈົ້າຍາດເຫັດດຽວຂ້ອຍລະ ເຂົາວ່າເຂົາເຈົ້າເຫັນໄປສັງ ເພາະທາງນັ້ນນະວ່າ ອັນ ມາເອົານຳເຂົາ ໂຢ ເຂົາຍາດໄວໂພດ ເຮົາບໍ່ໄດ້. ມ່ວນໃນນັ້ນແຫຼະເນາະ ຫາເຫັດເນາະ ພາດຽວໂຫ້ຍ ໄປ ແມ່ກະປອດໄດ້ບໍ່? ບໍ່ ມັນກໍບໍ່ເຫັນເນາະ ໄປນຳເຂົາ ເຂົາກໍຍັງຍາດເຮົາເດ້. ໂອ້ຍ ໄຄແຕ່ຝົນເຊົາ ຝົນບໍ່ເຊົາລະເບິ່ງເອົາ. ຂ້ອຍເຫັນເຂົາອອກທາງນີ້ແຫຼະນີ້ ອອກໝຸ່ນໄປ. ພໍອີກຈັ່ງແມ່ນຈັກສອງສາມໝູ່ອີກເນາະ ເຂົາບໍ່ເອີ້ນໄດ໋ ຄຽວໄປນຳເຂົາເດ້ບາດນີ້. ເຊົ້ານີ້ເຈົ້າບໍ່ໄດ້ເຂົ້າບໍ່ ສະບ່ອນພໍເຊົ້າບ່ອນຍາດນີ້? ບໍ່ໄດ້ເຂົ້າຂົ້ວ. ໂອ້ ຄັນແມ່ນມາຂົ້ວ ເຮົາບໍ່ມີຕົວຢ່າງ ເຂົ້າບໍ່ທົ່ວ. ບໍ່ແມ່ນອອກທາງພີ້ບໍ່? ທາງກົງໄມ້ ຫາເຫັດກ່ອນ. ດອກເນົ່າບໍ່? ເປື່ອຍມັນເນາະ. ຢ້ານມັນອອກຕາຫວ່ານນີ້ບໍ່ຈັກ. ຢ້ານອອກຕາຫວ່ານນີ້. ເຮີ້ຍ ບໍ່ເຄີຍຫາເຫັດເດ້. ໂອ້ ໄມ້ຕົ້ນນີ້ມັນ ເຂົາບັກ ເຂົາບັກບໍ່ຂາດເນາະ. ຢ່າໄປລອດເດີນີ້ ໄດ້ໄມ້ຕົ້ນນີ້ ຢ້ານມັນອັນນັ້ນ ໄມ້ເຂົາເຮັດຕັດຕົ້ນຕໍໄວ້ນີ້ ຢ້ານມັນທັບ. ເຂົາໄປທາງໃດພວກນະ? ມິດໃສ່ມ້ອຍຢູ່ບັດນີ້ເຂົາ. ຍາດກໍບໍ່ທັນເຂົາແລ້ວຜູ້ຍິງ ໄດ້ເທົ່າໃດກໍເອົາ. ເຫັນໄດ້ບໍ່ເຄີຍມາ ຢ້ານຫຼົງປ່າກໍພໍໂພດ. ສວນຢາງໃຜເດ້ ສວນຢາງບໍ່ນີ້? ໂອ້ ມີສວນຢາງອີກເນາະ. ພໍ້ອີກລະ. ນາງຢາໄດ້ນຳໝູ່ຈັກດອກລະ. ຍັງບໍ່ທັນເຂົາຫັ້ນດອກ. ຫ້ວຍ ເຊິ່ງລົງແລ້ວຫວານີ້ ລົງ ມົ້ນໄປຕາມປ່າຫັ້ນແຫຼະ ຫາປືດໄປ. ໂອ້ ໜາມ ໜາມເຍີະແທ້. ໄປໄດ້ບໍ່? ໂຕໃຫຍ່ເນາະ. ໂອ້ ບ່ອນຮົກຫັ້ນລະເຫັດແຮ່ງຢູ່. ເບິ່ງປວກໄດ້ກັດຕີນເດ້. ປວກຍ່າງໄວໆ. ເພາະກະບືນໄປໃນນີ້ແຫຼະ ຫາເຫັດເລີຍ. ໂອ້ຍ. ໂອ້ ເຮັດມາຮ້ອນແທ້. ຍັງໄປຫາຫຍັງ ແຕ່ເຈົ້າກໍຫາເຫັດຄືດຽວບໍ່? ໂອ້ ໄດ້ແລ້ວບໍ່? ຍັງບໍ່ໄດ້ເນາະ. ເອົາ ສາກນີ້ກໍຖືວ່າມາຫາເຫັດຢູ່ຕີນພູຂຽວນະຄອນເນາະ ກໍໄດ້ບໍ່ຫຼາຍພີ່ນ້ອງ ພີ່ໆນ້ອງໆ ກໍໄດ້ ຄລິບໜ້າຄລິບໃນຊິໄປຖ່າຍໃຫ້ເບິ່ງໃໝ່. ຄລິບນີ້ກໍຊິໄດ້ຂໍອຳລາພາຈາກ ຝາກເຂົ້າໄປເປັນກຳລັງໃຈແດ່ເດີ ພີ່ນ້ອງເຮົາທາງຕ່າງປະເທດ ຫຼືວ່າທາງພີ່ນ້ອງຊາວໄທເຮົາ. ຄລິບໜ້າຄລິບໃນຊິໄປຫາບ່ອນດີໆໃຫ້ເບິ່ງໃໝ່ເນາະ ພີ່ນ້ອງເຮົາ. ໄປກ່ອນ ວິດີໂອນີ້ກໍຂໍຈົບປິດໄວ້ຊຽງຊ່ຳນີ້ເນາະ. ໄປກ່ອນພີ່ນ້ອງ.